ຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ KPN Media ລາວກໍໄດ້ລົງມາພື້ນທີ່ທ່າວັດຈັນເນາະ ເພື່ອມາອັບເດດຕິດຕາມເບິ່ງສະພາບນ້ຳຂຶ້ນເນາະ, ນ້ຳຂອງ ລະດັບນ້ຳຂອງຂຶ້ນ ເຮັດໃຫ້ພື້ນທີ່ໃນການຈັດກິດຈະກຳ ຫຼືວ່າຮ້ານຄ້າຕ່າງໆ ກໍຖືກໄດ້ຮັບຜົນກະທົບຈາກນ້ຳຖ້ວມຄັ້ງນີ້. ຖືວ່າ KPN Media ລາວກໍໄດ້ລົງພື້ນທີ່ໃນມື້ນີ້ເນາະ, ຖືວ່າເປັນມື້ວັນທີ 11 ສິງຫາເນາະ, ກໍຖືວ່າເນື່ອງຈາກອິດທິພົນຂອງພາຍຸເຂົ້າໃນຫຼາຍໆພື້ນທີ່ໃນທົ່ວປະເທດລາວ ເຮັດໃຫ້ລະດັບນ້ຳມີການຍື່ງຂຶ້ນ, ບໍ່ວ່າຈະເປັນສາຂາຂອງນ້ຳຂອງ ຫຼືວ່ານ້ຳຂອງເອງກໍດີເນາະ, ເຮັດໃຫ້ລະດັບບາງຈຸດທີ່ວ່າມີພື້ນທີ່ຕ່ຳກໍໄດ້ຮັບຜົນກະທົບຈາກນ້ຳຖ້ວມ, ນ້ຳທະລັກ, ນ້ຳໄຫຼເຂົ້າເນາະ. ຖືວ່າຈຸດທີ່ຂ້າພະເຈົ້າຢືນນີ້ກໍຢູ່ນະຄະລາດຊິຕີເນາະ, ກໍຖືວ່າຈະເຫັນລະດັບນ້ຳທີ່ວ່າເຂົ້າມາຖ້ວມໃນບັນດາພື້ນທີ່ຮ້ານຄ້າເປັນທີ່ຮຽບຮ້ອຍແລ້ວເນາະ. ຖືວ່າເປັນເວລາສອງມື້ແລ້ວເນາະ ທີ່ວ່ານ້ຳໄດ້ຖ້ວມໃນຈຸດນີ້. ສຳລັບເຂົ້າຂອງເຄື່ອງຂອງຕ່າງໆຂອງພໍ່ຄ້າແມ່ຄ້າ ຫຼືວ່າຮ້ານຄ້າຕ່າງໆທີ່ຢູ່ໃນຈຸດນີ້ ກໍໄດ້ຂົນຂຶ້ນມາຢູ່ທີ່ຕາຝັ່ງຊັ້ນເທິງແລ້ວເນາະ, ຖືວ່າເພື່ອຫຼຸດຜ່ອນຄວາມເສຍຫາຍ ຫຼືວ່າຫຼຸດຜ່ອນທີ່ວ່າຜົນກະທົບຈາກນ້ຳຖ້ວມໃນຄັ້ງນີ້. ກໍຖືວ່າເຄື່ອງກໍມີຈຳນວນຫຼວງຫຼາຍເນາະ, ກໍຖືວ່າໄດ້ຍັບຍ້າຍໃຊ້ສອຍຂຶ້ນມາເປັນທີ່ຮຽບຮ້ອຍແລ້ວ. ໃນຊ່ວງກາງເດືອນສິງຫາ, ໃນຊ່ວງເດືອນສິງຫາ ເດືອນກັນຍາ ກໍຖືວ່າເປັນຊ່ວງລະດູນ້ຳຫຼາກນ້ຳນອງເນາະ, ກໍເຮັດໃຫ້ປະລິມານນ້ຳຝົນຫຼາຍເນາະ, ກໍຖືວ່າເຮັດໃຫ້ມີເກີດນ້ຳຖ້ວມໃນຫຼາຍໆພື້ນທີ່ທົ່ວປະເທດ. ນອກຈາກຈຸດນີ້ຢູ່ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນແລ້ວ, ຢູ່ທີ່ຕ່າງແຂວງໃນຫຼາຍໆເມືອງກໍໄດ້ຮັບຜົນກະທົບນ້ຳຖ້ວມ, ນ້ຳຊຸໄຫຼເຂົ້າເຮືອນຊານບ້ານຊ່ອງ, ຖະໜົນຫົນທາງ, ພື້ນຖານໂຄງລ່າງ, ໄຮ່ນາ, ຮົ້ວສວນຕາກ້າຕ່າງໆ ຫຼືວ່າພືດຜົນ ສັດລ້ຽງຕ່າງໆ ກໍໄດ້ຮັບຜົນກະທົບເນາະ. ປີນີ້ກໍຖືວ່າເປັນອີກປີໜຶ່ງທີ່ວ່າໄດ້ຮັບຄວາມເສຍຫາຍຈາກນ້ຳຖ້ວມເນາະ, ກໍຖືວ່າເປັນຈຳນວນໜັກສົມຄວນ. ຕອນນີ້ຂ້າພະເຈົ້າກໍ ບ່າວນ້ອຍເນາະ, ບ່າວນ້ອຍກໍຖືວ່າຮັບໜ້າທີ່ເປັນຜູ້ດຳເນີນລາຍການໃນຊ່ອງ KPN Media ລາວເນາະ, ກໍຖືວ່າໄດ້ລົງພື້ນທີ່ຕົວຈິງເນາະ. ຕອນນີ້ຂ້າພະເຈົ້າກໍຢືນຢູ່ບໍລິເວນເຂດນະຄະລາດຊິຕີເນາະ, ກໍຖືວ່າທາງດ້ານໜ້າກໍຈະເຫັນສິ່ງຂອງ ຫຼືວ່າເຄື່ອງຂອງທີ່ວ່າອົບພະຍົບຈາກລະດັບນ້ຳເຂົ້າມາຖ້ວມຮ້ານຄ້າ ເພື່ອເກັບມ້ຽນຂຶ້ນມາມ້ຽນຊັ້ນເທິງເນາະ, ກໍຖືວ່າເປັນສິ່ງທີ່ໜ້າເປັນຫ່ວງເນາະ. ກໍຖືວ່າຕໍ່ກັບເຫດການດັ່ງກ່າວ ເຮົາກໍເປັນກຳລັງອົກກຳລັງໃຈໃຫ້ກັບພໍ່ຄ້າແມ່ຄ້າເນາະ, ຈົ່ງມີກຳລັງໃຈສູ້ເນາະ, ສູ້ ເນື່ອງຈາກວ່າໄພພິບັດທຳມະຊາດ ຫຼືວ່າທຳມະຊາດມັນສາມາດເກີດຂຶ້ນໄດ້ເນາະ, ເຮົາບໍ່ສາມາດໄປຢຸດໄປຫ້າມກ່ຽວກັບໄພພິບັດທຳມະຊາດໄດ້ເນາະ. ວິທີທີ່ດີກໍຄືການປ້ອງກັນເນາະ, ເມື່ອຈະມີລະດັບນ້ຳ ເມື່ອຈະເກີດນ້ຳຖ້ວມ ເຮົາກໍສາມາດ ເອີ້ນວ່າຍັບຍ້າຍໃຊ້ສອຍ ຫຼືວ່າສິ່ງຂອງຕ່າງໆທີ່ຈຳເປັນເນາະ ທີ່ວ່າສາມາດຍົກຍ້າຍໄດ້ ກໍສາມາດຍົກຍ້າຍຂຶ້ນເນາະ ເພື່ອບໍ່ໃຫ້ຜົນກະທົບ ເພື່ອບໍ່ໃຫ້ເກີດຄວາມເສຍຫາຍຈາກການຖ້ວມຂອງນ້ຳ. ວ່ານັກທ່ອງທ່ຽວຕ່າງປະເທດທີ່ວ່າເພິ່ນມາຢ້ຽມຢາມທ່ອງທ່ຽວຢູ່ໃນນະຄອນຫຼວງວຽງຈັນ ເພິ່ນກໍໃຫ້ຄວາມສົນໃຈເນາະ, ເພິ່ນກໍພາຄອບພາຄົວມາເບິ່ງຄືກັນເນາະ, ມາເບິ່ງນ້ຳຖ້ວມ ເພິ່ນວ່າມາເບິ່ງລະດັບນ້ຳຂອງຂຶ້ນຢູ່ທີ່ຂອບເຂດທ່າວັດຈັນເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ພາບທີ່ທ່ານເຫັນທາງດ້ານໜ້າກໍຄືອີກໜຶ່ງໂຊນເຄື່ອງຫຼິ້ນ ຫຼືວ່າໂຊນສວນສະໜຸກເນາະ, ກໍຖືວ່າເຄື່ອງຂອງ ເຮົາຈະເຫັນເຄື່ອງຂອງແມ່ນຍົກຍ້າຍຂຶ້ນມາຢູ່ພະນັກຊັ້ນເທິງເນາະ, ຖືວ່າເປັນຊັ້ນເທິງທີ່ວ່າລະດັບນ້ຳບໍ່ສາມາດຂຶ້ນໄດ້ເນາະ, ເພາະວ່າເນື່ອງຈາກວ່າຊັ້ນລຸ່ມແມ່ນຖືກນ້ຳຖ້ວມໝົດແລ້ວເນາະ. ເຮົາຈະຍ່າງເຂົ້າໄປໃກ້ໆເພື່ອເບິ່ງພາບບັນຍາກາດ. ພາບທີ່ທ່ານເຫັນນີ້ກໍຄືເຄື່ອງທີ່ວ່າຖືກຍົກຍ້າຍຂຶ້ນມາມ້ຽນເນາະ. ຕອນນີ້ກໍລະດັບນ້ຳກໍຖືວ່າຢູ່ໃນພາວະໜ້າເປັນຫ່ວງເນາະ, ເນື່ອງຈາກວ່າອີກສອງສາມມື້ຕໍ່ໜ້ານີ້ ກົມອຸຕຸເພິ່ນກໍຍັງແຈ້ງວ່າຈະມີຝົນຕົກຢູ່, ເຮົາກໍຕ້ອງເຝົ້າລະວັງເບິ່ງວ່າລະດັບນ້ຳຈະມີຄວາມສູງຂຶ້ນມາອີກເທົ່າໃດເນາະ. ເຄື່ອງທີ່ຂຶ້ນມາມ້ຽນເນາະ ເຈົ້າຂອງຂອງເພິ່ນກໍຍັງຢູ່ໃນຈຸດນີ້ແຫຼະເນາະ ເພື່ອເບິ່ງແຍງ ແລ້ວກໍຕິດຕາມເບິ່ງສະພາບນ້ຳ ແລ້ວກໍຕິດຕາມເບິ່ງເຄື່ອງຂອງເນາະ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມ KPN Media ລາວເນາະ, ຖືກໃຈກໍຢ່າລືມກົດໄລ ກົດກະດິ່ງ ກົດ Subscribe ໃຫ້ແດ່ເດີ, ໃຫ້ທີມງານຂອງເຮົາແດ່. ຕອນນີ້ທີມງານຂອງເຮົາກໍລົງໄລຟ໌ສົດ ຫຼືວ່າລາຍງານສົດສະພາບຕົວຈິງນ້ຳຖ້ວມຢູ່ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ກໍຖືວ່າເຮົາກໍຈະເຫັນສະພາບຕົວຈິງເນາະ, ກັບຕົວນີ້ກໍຈະເປັນເຄື່ອງຫຼິ້ນເຄື່ອງສະໜຸກຕ່າງໆ ທີ່ວ່າສາມາດຍົກຍໍໄດ້ ແລະ ເຮົາກໍສາມາດຍົກຂຶ້ນມາ. ແ ຕ່ກໍຍັງມີບາງສິ່ງບາງຢ່າງທີ່ເຮົາບໍ່ສາມາດຍົກໄດ້ ເຮົາກໍຕ້ອງປະໄປກ່ອນເນາະ ມີແຕ່ລໍຖ້ານ້ຳລົງນ້ຳຫຍັງ ແລ້ວເຮົາຈັ່ງຄ່ອຍສ້ອມແຊມ ຫຼືວ່າທຳຄວາມສະອາດຕ່າງໆ ແລ້ວກໍຕິດຕັ້ງລະບົບໃໝ່ ເພື່ອທຳການເປີດໃຫ້ບໍລິການຄືນໃໝ່. ຕົວນັ້ນເຮົາກໍຈະເຫັນພໍ່ແມ່ປະຊາຊົນເນາະ ທີ່ວ່າທຳການຫາປາເນາະ ເອີ້ນວ່າໃສ່ມອງ ໃສ່ມອງໃສ່ເບັດ ຖືວ່ານ້ຳມາປາກໍມາເນາະ ເພາະວ່າປາຕ້ອງຢູ່ໃນນ້ຳ ເພິ່ນວ່າ ເຂົ້າໃນນາປາໃນນ້ຳ ເພິ່ນວ່າ. ກໍຖືວ່າເປັນໂອກາດທີ່ດີໃນການທີ່ຈະທຳການຫາປູຫາປາຂອງພໍ່ແມ່ປະຊາຊົນເນາະ. ພາບທີ່ທ່ານເຫັນທາງຂ້າງໜ້ານັ້ນກໍຄືເຈົ້າຂອງກິດຈະການເນາະ ເຈົ້າຂອງຮ້ານຄ້າ ຫຼືວ່າເຈົ້າຂອງທີ່ວ່າດຳເນີນທຸລະກິດກ່ຽວກັບສວນສະໜຸກເນາະ. ຕອນນີ້ເພິ່ນກໍພາກັນເຝົ້າລະວັງລະດັບນ້ຳຂຶ້ນເນາະ ວ່າລະດັບນ້ຳຈະຂຶ້ນລົງ ຫຼືຈະຂຶ້ນຫຼືຈະລົງເນາະ ເຮົາກໍຄອຍຕິດຕາມກັນ ເນື່ອງຈາກວ່າເຄື່ອງບາງເຄື່ອງກໍຈະວາງຢູ່ພາກຊັ້ນລຸ່ມເນາະ ພໍໃຫ້ບິດນ້ຳເທົ່ານັ້ນ ເນື່ອງຈາກວ່າການຍົກການຍໍກໍພົບຂໍ້ຫຍຸ້ງຍາກເນາະ. ຖ້າວ່າລະດັບນ້ຳຂຶ້ນ ເພິ່ນກໍຈະຍ້າຍຂຶ້ນມາຊັ້ນເທິງອີກແຫ່ງໜຶ່ງ ຖືວ່າເປັນຂວັນກຳລັງໃຈ ຫຼືວ່າເປັນກຳລັງໃຈໃຫ້ທຸກໆທ່ານສູ້ໆເດີ ເພາະວ່າທຸກສິ່ງທຸກຢ່າງເຮົາບໍ່ສາມາດຕ້ານທານກັບໄພທຳມະຊາດໄດ້ເນາະ ແຕ່ກໍເຮົາກໍສາມາດປ້ອງກັນໄດ້ໃນບາງສິ່ງບາງຢ່າງເນາະ. ຈຸດນີ້ກໍເປັນໂຊນສວນສະໜຸກເນາະ ລົດຊິງເນາະ ເປັນບ່ອນລົດຊິງເນາະ ກໍຖືວ່າລະດັບນ້ຳກໍເກືອບຈຸເພດານຂອງເຕັນແລ້ວເນາະ. ຖືວ່າເຕັນນີ້ກໍສູງສົມຄວນນະ ສູງ 3 ແມັດຫາ 4 ແມັດເນາະ ກໍຖືວ່າລະດັບນ້ຳໃນຈຸດນັ້ນກໍຖືວ່າຢູ່ລະດັບ 2 ແມັດແລ້ວເນາະ. ຖ້ວມຫົວ ສາມາດຖ້ວມຫົວໄດ້ເນາະ ເບິ່ງລະດັບຕົວຈິງແລ້ວ. ເຮົາກໍຈະໃຫ້ທ່ານເບິ່ງພາບບັນຍາກາດໂດຍລວມເນາະ ເນື່ອງຈາກວ່າລະດັບນ້ຳຂອງເນາະ ກໍຖືວ່າເຂດນັ້ນກໍຈະເປັນປ່າຫຍ້າພົງໄພ ກໍຖືວ່າປັດຈຸບັນກໍຖືວ່າຖ້ວມເບິດແລ້ວເນາະ. ຈະເຫັນແຕ່ວິວຂອງນ້ຳມະຫາສານເນາະ ເນື່ອງຈາກວ່າກະແສນ້ຳມີການພັດແຮງ ຈຸດນັ້ນຈະມີເປັນກະແສນ້ຳທີ່ພັດແຮງເນາະ ກໍຖືວ່າມີຄວາມອັນຕະລາຍຫຼາຍ ເນື່ອງຈາກວ່າລະດັບນ້ຳຂຶ້ນແນວນີ້ ສິ່ງປະຕິກູນຕ່າງໆ ຫຼືວ່າເສດໄມ້ຕ່າງໆ ກໍມາຕາມນ້ຳຂອງເນາະ. ບາງຈຸດບາງບ່ອນກໍມີການດັກເນາະ ເອີ້ນວ່າດັກເອົາໄມ້ເອົາຟືນເນາະ ກໍຖືວ່າບາງຄົນກໍໄດ້ໄມ້ທ່ອນງາມ ໄດ້ແປ້ນແຜ່ນງາມທີ່ວ່າໄຫຼມາກັບນ້ຳເນາະ ທີ່ວ່ານ້ຳຊຸນ້ຳໄຫຼມາ. ນອກຈາກນີ້ກໍຍັງມີເສດຂີ້ເຫຍື້ອຕ່າງໆ ກໍຖືວ່າກໍມາພ້ອມກັບນ້ຳເນາະ ກໍຖືວ່າກໍປະຕິເສດບໍ່ໄດ້ເນາະ ໂຕນີ້. ຖືວ່ານີ້ກໍຄືພາບບັນຍາກາດຕົວຈິງຢູ່ທີ່ທ່າວັດຈັນເນາະ ກໍຖືວ່າເຄື່ອງຂອງຈຳນວນຫຼາຍກໍຖືກຍົກຍ້າຍຂຶ້ນມາມ້ຽນຊັ້ນເທິງເປັນທີ່ຮຽບຮ້ອຍແລ້ວ. ເຮົາກໍຈະເຫັນເຄື່ອງຫຼິ້ນບາງສ່ວນກໍຖືວ່າຖືກເກັບຍົກຍ້າຍຂຶ້ນມາ. ສິ່ງທີ່ວ່າຍົກຍ້າຍຂຶ້ນມາບໍ່ໄດ້ກໍຄືຕ້ອງໄດ້ຜິດ ຕ້ອງໄດ້ປະມ້ຽນຈຸດເກົ່າເນາະ ເນື່ອງຈາກວ່າການເກັບມ້ຽນຕ່າງໆ ມັນກໍຕ້ອງໄດ້ໃຊ້ເວລາ ແລ້ວກໍໃຊ້ຄວາມຊຳນິຊຳນານ ຫຼືວ່າໃຊ້ເຄື່ອງມືອຸປະກອນຕ່າງໆ. ເຮົາສາມາດຍົກຍ້າຍແຕ່ສິ່ງທີ່ເຮົາຍົກຍ້າຍໄດ້ເນາະ. ສິ່ງທີ່ທ່ານເຫັນກໍຄືຊິງຊ້າ ຊິງຊ້າເຮົາກໍບໍ່ສາມາດຍົກໄດ້ເນາະ ເພາະວ່າການມ້າງມັນກໍຕ້ອງໄດ້ໃຊ້ເວລາຕ່າງໆ. ກໍຖືວ່າສິ່ງໃດທີ່ວ່າຈະໄດ້ຮັບຜົນເສຍຫາຍໜ້ອຍ ກໍຄືສາມາດວາງມ້ຽນຈຸດເກົ່າເນາະ ກໍພຽງແຕ່ລໍຖ້າລະດັບນ້ຳລົງ ແລ້ວຈຶ່ງທຳການອະນາໄມ ຫຼືວ່າເປີດໃຫ້ບໍລິການຄືນໃໝ່. ຕອນນີ້ຂ້າພະເຈົ້າກໍຢືນຢູ່ທີ່ແຄມຂອງເນາະ ແຄມຂອງສວນເຈົ້າອະນຸວົງ ລານທ່າວັດຈັນເນາະ ໜ້າວັດຈັນເນາະ. ກໍຖືວ່າໂຮງແຮມທີ່ສູງໆນັ້ນກໍຄືແມ່ນໂຮງແຮມອາມາຣີເນາະ ໂຮງແຮມລະດັບສາກົນ ໂຮງແຮມລະດັບ 5 ດາວເນາະ. ຖືວ່າກໍເມື່ອຂຶ້ນໄປຢ້ຽມຊົມ ຫຼືວ່າພັກເຊົາຊັ້ນສູງສຸດ ກໍຈະເຫັນວິວທີ່ສວຍງາມ. ນີ້ກໍຄືພາບບັນຍາກາດໂດຍລວມຢູ່ທີ່ທ່າວັດຈັນ. ຂ້າພະເຈົ້າຄິດວ່າລະດັບນ້ຳຍັງຈະຂຶ້ນສູງກວ່ານີ້ເນາະ. ຕອນນີ້ກໍມີລົມພັດມາຢ່າງແຮງເນາະ ຖືວ່າລົມຢູ່ທີ່ແຄມທ່າວັດຈັນ ຫຼືວ່າແຄມນ້ຳຂອງກໍຖືວ່າແຮງເນາະ. ກໍອາດຈະມີພາຍຸມາຕື່ມກໍເປັນໄດ້ເນາະ ເນື່ອງຈາກວ່າກົມອຸຕຸເພິ່ນກໍແຈ້ງເຕືອນຕື່ມອີກວ່າຈະມີຝົນເນາະ ຈະມີຝົນສືບຕໍ່ໄປອີກ 2 ຫາ 3 ມື້ເນາະ. ກໍຖືວ່າລະ ລະດັບນ້ຳອາດຈະສູງກວ່ານີ້ເນາະ. ກໍຖືວ່າຊ່ວຍເປັນກຳລັງໃຈໃຫ້ກັບພໍ່ຄ້າແມ່ຄ້າທີ່ວ່າໄດ້ຮັບຜົນກະທົບຈາກນ້ຳຖ້ວມໃນຈຸດທີ່ທ່າວັດຈັນເນາະ. ຕອນນີ້ກໍຖືວ່າລົມແຮງ ອາດຈະມີລົມພາຍຸມາກໍເປັນໄດ້ເນາະ. ທີ່ວ່າເຮົາຈະໃຫ້ທ່ານເຫັນ ຄືວ່າລົມແຮງຫຼາຍ. ເອົາ ພາບທີ່ທ່ານເຫັນຢູ່ທາງດ້ານໜ້າກໍເປັນຊິງຊ້າເນາະ ກໍຖືວ່າຕອນນີ້ກໍຈາກເຄີຍຕັ້ງຢູ່ເທິງບົກ ເຄີຍຕັ້ງຢູ່ເທິງດິນເນາະ ຕອນນີ້ກໍຕັ້ງຢູ່ກາງນ້ຳເນາະ ກໍຖືວ່າເປັນໜ້າເປັນຫ່ວງເລີຍເນາະ. ກໍຖືວ່າເຄື່ອງຫຼິ້ນຕ່າງໆ ຫຼືວ່າສວນສະໜຸກຈຸດຫຼິ້ນຕ່າງໆ ກໍຖືວ່າຖືກນ້ຳກືນແລ້ວເນາະ ຖືກນ້ຳກືນໄປແລ້ວ. ຖືວ່າລະດັບນ້ຳທີ່ວ່າຂຶ້ນຢູ່ພາກຊັ້ນລຸ່ມຂອງນ້ຳຂອງນີ້ ກໍຖືວ່າສູງລະດັບເກືອບ 2 ແມັດແລ້ວເນາະ. ຖືວ່າຖ້າຂຶ້ນມາອີກ 1 ແມັດ 2 ແມັດ ກໍຈະເຖິງພະນັກຂັ້ນທີ 2 ຂອງພະນັກຊັ້ນເທິງແລ້ວເນາະ. ພາບທີ່ທ່ານເຫັນທາງດ້ານໜ້ານັ້ນກໍແມ່ນໂຮງລົດຊິງເນາະ ເຮືອນລົດຊິງ ກໍຖືວ່າກະຖືກນ້ຳຖ້ວມເປັນທີ່ຮຽບຮ້ອຍ. ຖືວ່າເປັນອີກໜຶ່ງເຫດການທີ່ວ່າ ຈຸດນີ້ກໍຖືວ່ານ້ຳຈະຖ້ວມໃນທຸກໆປີເນາະ ເມື່ອຮອດລະດູການ ແລະ ກໍຄືຊ່ວງເດືອນສິງຫາກັບເດືອນກັນຍາ ເດືອນຕຸລາ. ມາຮອດນີ້ຖືວ່າການລົງພາກສະໜາມຂອງທີມງານ KPN Media ລາວ ກໍຖືວ່າສິ້ນສຸດພຽງແຕ່ເທົ່ານີ້. ຂອບອົກຂອບໃຈ FC ຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ທີ່ຕິດຕາມທັງພາຍໃນ ແລະ ຕ່າງປະເທດ ທີ່ຕິດຕາມການລາຍງານສະພາບນ້ຳຖ້ວມຢູ່ທີ່ນະຄອນຫຼວງວຽງຈັນ ໂດຍສະເພາະທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຖືກໃຈກໍຢ່າລືມກົດກະລິ່ງ ກົດແຊ ແລ້ວກໍກົດ Subscribe ໃຫ້ທີມງານເຮົາແດ່ເດີ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ ບາຍບາຍ.